ມາແລ້ວ ຫຼືວ່າ ຄວາມຮູ້ພໍດີຊ່ຳຫາງອຶ່ງນີ້ກະເອົາອອກມາເວົ້າ. ບໍ່ມີ ບໍ່ຊ່ຳຈັກເມັດ. ມາຢູ່ເທິງຟ້າພຸ້ນ. ຢ່າເພິ່ນແຫຼະ ເຮັດໄດ້ຊັ້ນ ໃຜມັນເນາະ ມັນບ້ານໃດກໍ ຈັກບໍ່ຄືກັນ. ເອົ້າ ຄົນຕ່າງປະເທດເພິ່ນເບິ່ງນະ. ປະເທດລາວມັນມີດີນີ້ ມີໂຄດພໍ່ໂຄດແມ່ກູໄດ້ຢູ່. ເອົ້າ ກໍຊິຍຸບລົງອີກ. ແມ່ນໆ. ເອົາ ກໍຖືວ່າແລ້ວຮຽບຮ້ອຍເນາະ ພໍ່ໃຫຍ່ຍາວເນາະ ຖືວ່າປິດຈອບແລ້ວ ໃນການເທຄານເຮືອນນ້ອງນ້ອຍນີ້ ພີ່ນ້ອງເອີຍ. ໂດຍ. ຖືວ່າແລ້ວນີ້ກໍແມ່ນວິດແລ້ວບາດນີ້ ທາງພໍ່ໃຫຍ່ຍາວກໍແມ່ນຊິເມືອດຳເນີນການເຮັດຫ້ອງນ້ຳຕໍ່ເນາະ. ແມ່ນ. ເອົາມາໃຫ້ລາວນັບເບິ່ງ. ບໍ່ພໍລະງຽບ ເຂົາພໍລະສົ່ງ ເຂົາເຫຼືອລະສົ່ງຫັ້ນນະ. ບໍ່ພໍລະງຽບບໍ່? ເຂົາບໍ່ພໍລະງຽບ. ນັບເບິ່ງກ່ອນເດີ ໃຫ້ເຕັມ 200,000 ເດີ ພໍໄດ້ຊື້ເອັມລົກເອັມຮ້ອຍກິນເດີ. ຈັ່ງໃດຂອບໃຈທາງພໍ່ໃຫຍ່ຍາວຫຼາຍໆເດີ. ໂດຍ. ທີ່ໄດ້ຊົດຊ່ອຍທາງນ້ອງເພິ່ນ. ໂດຍ. ທາງເຮົາກໍໄດ້ຂອບບຸນຂອບຄຸນຫຼາຍໆ ພໍ່ໃຫຍ່ຍາວເນາະ. ກໍມີແຕ່ວ່ານີ້ແຫຼະຫຼາຍ ຍັງເຫຼືອຢູ່ 1 ລ້ານ. ໂດຍ. ເຫຼືອຢູ່ 1 ລ້ານນີ້ ອ້າຍຄິດວ່າຈະເອົາດິນເຂົ້າໃຫ້ ຫຼັງໜຶ່ງເທົ່າໃດເພິ່ນເວົ້ານະ? 300,000 ເພິ່ນນະ. ຫຼັງໜຶ່ງ 300,000 ກໍຊິໄດ້ຢູ່ສາມຫຼັງນີ້ເນາະ. ກໍມີແຕ່ເບິດເດີບັດນີ້ເດີຫຼ້າເດີ. ໂດຍ. ຢູ່ນຳອ້າຍນີ້ ເງິນທີ່ຜູ້ໃຫຍ່ເພິ່ນຊ່ອຍສົມທົບເຂົ້າມາ ນອກຈາກວ່າ ໂດຍ ມີໃໝ່ມາອີກແລ້ວກໍຈັ່ງວ່າກັນເດີ. ເອົາ ໃນສ່ວນໂຕນີ້ເດີ ໂດຍ ໄວ້ເອົາດິນເຂົ້າ ເພາະວ່າບໍ່ຮູ້ວ່າເພິ່ນຊິມາມື້ໃດເນາະ. ໂດຍ ໄດ້ຍິນເພິ່ນຖາມວ່າ ຜູ້ສາວຊິເອົາບໍ່ດິນ ເຂົາວ່າ ລົດເທົ່າໃດ ຖາມ ລົດ 300,000 ວ່າເພິ່ນມາແລ້ວບໍ່ ເພິ່ນຍັງບໍ່ທັນໄດ້ມາ. ເພິ່ນຍັງ ເອົາ ມາພີ່ນ້ອງເອີຍ ບາດນີ້ມາຕໍ່ກັນເນາະ ຫຼັງຈາກທີ່ທາງພໍ່ຊ່າງລາວພັກກິນເຂົ້າກິນນ້ຳ ທາງນັ້ນກໍເຂົ້າການຕໍ່ບາດນີ້ເນາະ. ລົງມືອີກແມ່ນນີ້ໜ້າຈະແລ້ວເນາະ ໃນລະຫວ່າງເທຄານເຮືອນນ້ອງນ້ອຍເຮົາເນາະ. ເອົາ ພາບກໍຊິມືດໆແດ່ພີ່ນ້ອງເອີຍ. ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ. ສຳບາຍດີກັນເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າ. ພົບເຈີກັນໃນຄລິບນີ້ເນາະ ກໍພໍດີພີ່ນ້ອງເອີຍ ທາງບໍ່ຕູນເນາະ ກະຖືວ່າໄດ້ເຂົ້າມາໂຄ້ງສຸດທ້າຍແລ້ວ ທີ່ວ່າຈະຈ່າຍເງິນຈ່າຍຄຳໃຫ້ ຄ່າແຮງຊ່າງ ຫຼືວ່າຄ່າຊ່າງພໍ່ໃຫຍ່ຍາວເນາະ. ພໍດີທາງບ່າວຍາວກໍໄດ້ຈ່າຍໄປເປັນທີ່ຮຽບຮ້ອຍແລ້ວ ທາງລຸງໜວດກໍໄດ້ຈ່າຍໄປແລ້ວພີ່ນ້ອງເອີຍ. ກະຍັງເຫຼືອນຳບໍ່ຕູນນີ້ເນາະ. ເຫັນວ່າລຸງໜວດກະລ້ານໜຶ່ງ ທາງບ່າວຍາວກະ 2 ລ້ານບໍ່ພີ່ນ້ອງເອີຍ. ເພາະວ່າຢູ່ໃນລາຄາຍົກຍໍເຮືອນນີ້ ເສົາລະພັນວ່າຊັ້ນເນາະ. ແຕ່ບໍ່ຕູນໄດ້ເບິ່ງ 9,000 ນີ້ກະເທົ່າໃດເບິ່ງ ບໍ່ຕູນຊິໄລ່ເບິ່ງ. ແມ່ນນີ້ 680 680 ຄູນ 9,000 6,120,000 ພີ່ນ້ອງເອີຍ 6,120,000 ລົບອອກ 3 ລ້ານເນາະ. ເຫຼືອຢູ່ 3,120,000 ເນາະ. ເອົາ ມີແຕ່ວ່າດຽວທາງບໍ່ຕູນຊິຈ່າຍໃຫ້ທາງອັນພໍ່ໃຫຍ່ຍາວກ່ອນພີ່ນ້ອງເອີຍ. ດຽວບໍ່ຕູນຊິລວບລວມເບິ່ງກ່ອນເນາະ. ເຈັດຊິວເດ້ນີ້ກໍໄດ້. ກືອບບໍ່ພໍພຸ້ນພີ່ນ້ອງ ຫຼາຍໆທ່ານຊ່ອຍກັນເຂົ້າມາເນາະ. ເບິ່ງ ນັບໃຫ້ກ່ອນ. ໜຶ່ງ ງານຈົບແລ້ວກໍຈ່າຍເງິນເພິ່ນ ພີ່ນ້ອງເອີຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ນັບໄປເບິ່ງນະ ໜຶ່ງ ສອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 2 ລ້ານ ກາດພີ່ນ້ອງເອີຍ ຮ້ອນແທ້ຮ້ອນວ່າ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເງິນ 6 ລ້ານ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເງິນ 6 ລ້ານ ຈ່າຍຄ່າແຮ່ຊາຍ ມື້ນັ້ນກໍ 2 ລ້ານພີ່ນ້ອງ ເຫຼືອເທົ່າໃດ? 4 ລ້ານເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 4 ລ້ານ 2 ແສນ ເງິນທັງເບິດທັງມວນນະພີ່ນ້ອງເອີຍ ຫຼາຍໆທ່ານທີ່ເພິ່ນລວບລວມກັນເຂົ້າມາເນາະ ຄົນລະພັນສອງພັນ ທາງບ່າວຕູນກະແລກເປັນເງິນກີບໄວ້ເນາະ ກະທັງເບິດມັນ 6 ລ້ານ 2 ແສນ ແລະ ພໍດີທາງບ່າວຕູນອອກຈ່າຍຄ່າຊື້ຫີນແຮ່ຊາຍ 2 ລ້ານເນາະ ຫັກອອກຕົວນັ້ນຍັງເຫຼືອຢູ່ 4 ລ້ານກັບ 2 ແສນ ພີ່ນ້ອງເອີຍ. ດຽວທາງບ່າວຕູນຊິເອົາໄປຈ່າຍໃຫ້ຄ່າຊ່າງເພິ່ນກ່ອນເນາະ ຈ່າຍຄ່າຊ່າງເພິ່ນ ມອບໃຫ້ເພິ່ນກ່ອນບາດນີ້ ຫຼັງຈາກທີ່ເພິ່ນເຮັດວຽກເຮັດງານແລ້ວເນາະ. ເພິ່ນຄອງ ພີ່ນ້ອງເອີຍ ນີ້ແຫຼະ ບ່າວຕູນຈັດແຈງໄວ້ໃຫ້ລະ ໜຶ່ງ ສອງ ສາມ ສີ່ 4 ລ້ານກັບ 2 ແສນນີ້ ບ່າວຕູນ ຂາດ 3 ລ້ານ ກໍເຫຼືອຢູ່ລ້ານໃດ ລ້ານໜຶ່ງ ກໍຈັກແມ່ນຊິພໍໃນສ່ວນໃດແລ້ວພີ່ນ້ອງເອີຍ. ຊັ້ນກໍຖ້າວ່າບໍ່ມີຫຍັງກໍແມ່ນບ່າວຕູນຊິມອບໃຫ້ນ້ອງເພິ່ນເລີຍແຫຼະ ສ່ວນທີ່ເຫຼືອນີ້ ເພື່ອນ້ອງເພິ່ນຢາກຈ້າງເນາະ ເອົາດິນເຂົ້າດິນຫຍັງຫັ້ນນະພີ່ນ້ອງເນາະ. ໄປ ມີແຕ່ວ່າດຽວບ່າວຕູນຊິໄປຈ່າຍຄ່າແຮງເພິ່ນກ່ອນ. ຖືວ່າຈົບແລ້ວໃນລັອດນີ້ພີ່ນ້ອງ. ເອົາ ຈັ່ງໃດກໍກ່ອນອື່ນທາງບ່າວຕູນກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງຜູ້ໃຫຍ່ໃຈດີເບິດທຸກທ່ານເດີພີ່ນ້ອງເດີ ທີ່ໄດ້ຮ່ວມກັນສົມທົບຊົດຊ່ອຍນ້ອງເພິ່ນໃນຄັ້ງນີ້ເນາະ ໄດ້ຍົກໄດ້ຍໍ ຖືວ່າແລ້ວເສັດສິ້ນເປັນທີ່ຮຽບຮ້ອຍເນາະ. ກໍຂໍໃຫ້ຜູ້ໃຫຍ່ໃຈດີເບິດທຸກທ່ານເນາະ ຈົ່ງມີແຕ່ຄວາມສຸກກາຍສຳບາຍໃຈ ປາດຖະໜາສິ່ງໃດຂໍໃຫ້ສົມຄຳມຸ່ງໝັ້ນດັ່ງປາດຖະໜາເດີ. ບໍ່ວ່າເຮັດທຸລະກິດການງານໃດໆ ຄ້າຂາຍງານມືຫຍັງ ກໍຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີເນາະ. ຂໍໃຫ້ອາຍຸໝັ້ນຂວັນຍືນ ສາທຸເດີເນາະ. ໄປ ດຽວເຂົ້າໄປເບິ່ງໄປຊົມນຳກັນພີ່ນ້ອງເອີຍ. ເທຮອບນີ້ກໍແມ່ນແລ້ວລະ ປານນີ້ ທັງອັນຄານທີ່ອັນນີ້ເພິ່ນກໍໄດ້ ທີ່ເພິ່ນເທນີ້ກໍໄດ້ເນາະ. ອາກາດມັນຮ້ອນແດ່ໜ້ອຍໜຶ່ງພີ່ນ້ອງເອີຍ. ສຸດຍອດເລີຍອາກາດນະ ໂອ້ຍເນາະ. ໄປ ຍັງເຫຼືອກະບໍ່ຫຼາຍພີ່ນ້ອງເອີຍ ຄານນັ້ນກັບຄານນີ້ ດິນເຂົ້າແລ້ວກໍແມ່ນຈົບແລ້ວບາດນີ້. ເຮັດຍອດເປັນຕາຢ້ານມັນຕື້ນແທ້ ຍອດນ້ຳລົງກະ ຄ່ອຍໆບໍ່ ຢ່າມັນລຸເນາະ. ໃຫ້ມັນຊຶມເຂົ້າຕິ. ລົດງ່າຍນະ. ຮະ? ລົດງ່າຍນະ. ເອົາ ແຮ່ຊາຍນີ້ແມ່ນເອົາມາເພີ່ມອີກເດ້ພີ່ນ້ອງເອີຍ. ເອົາມາແຕ່ແຮ່ເນາະມື້ເຊົ້ານີ້. ພຸດເຂົ້າຫໍເນາະ. ໂອ້ ອີກບາດນີ້ກໍແມ່ນພໍແລ້ວບາດນີ້ເນາະ. ບືນພຸ້ນແຫຼະຊິໄດ້ແກະເນາະ. ວິດ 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 ອ້ອມຂ້າງມັນ ຂ້າງເດີ ຕີນເດີ. ໂດຍ ໂດຍ ໂດຍ. ຕ້ອງ ໄປກ່ອນເດີ ແຕ່ມັນຈະທັນເດ້ ຮະ. ມາໃຫ້ປູນມັນບັງກ່ອນເດີ. ໃຫ້ມັນໃນກ່ອນບໍ່? ໃຫ້ມັນໃນກ່ອນເດີ. ວ່າເດີເຄີຍ. ໂອ້ ນ້ຳເບິດແລ້ວ. ນ້ຳເບິດແລ້ວ. ນ້ຳເບິດແລ້ວເດີ. ນ້ຳເບິດນ້ອຍ ໄປແມ່. ຍົມນ້ຳ. ຄົນຂີ້ເບົາບອກ. ສະບາຍດີເດີ. ສະບາຍດີ. ຢູ່ໃຫ້ລູກສາວລາວກິນ. ທາງເອົາໃຫ້ລູກສາວເຈົ້າບໍ່? ບໍ່ຫຼໍ? ຄືໄປນັ່ງອັນນັ້ນແທ້ ມັນແດດ ໄປນັ່ງຢູ່ຫັ້ນເນາະ ມັນກໍຮ້ອນແຫຼະ. ຢູ່ຮົ່ມບໍ່ນັ່ງເນາະ ເຈົ້າກໍເນາະ. ເຂົ້າຂ້າງລູກລາວແຫຼະ. ໂອ້ຍ. ໄດ້ນອນເສີຍ. ເຈົ້າຫາຍເຢັນນ້ຳຈັກນີ້. ເອົາ ຄົນຍາວໆ ແບ່ງກັນເດີ ຄົນລະກວດ ນ້ຳແຊບ ພໍມີແຮງ. ເປັນຫຍັງ? ຮະ? ຊິອອກລົດ. ໂອ້ ໄດ້ຄອນເທັນແລ້ວ ບ່າວຍາວຈະອອກລົດໃໝ່. ວ່າໄດ້ເຄີຍເວົ້າດີນະ. ວ້າວ ມັນມູນຄວາມຈິງນະ. ຮະ? ຍອດເກືອກວ່າ. ບໍ່ອອກລົດ ລູກກໍຍັງບໍ່ມີ ລູກກໍຍັງຊິອອກລົດຢາງ ສັ່ງຂ້ອຍຊື້ແຕ່ 3 ເດືອນກ່ອນ ຍັງບໍ່ໃຫ້ຂ້ອຍຊື້ຢູ່ດຽວນີ້. ມີເງິນເນາະ. ວ່າຢາກໄດ້ລົດແຣັບເຕີໃຫ້ລູກເພິ່ນ. ວ່າຢາກໄດ້ວັນເກີດ ແຕ່ກໍຍັງບໍ່ໄດ້ເນາະ. ໄດ້ວັນເກີດຍັງບໍ່ໄດ້ຢູ່. ອົດເອົາ ອົດເອົາ ແຕ່ລະກະໄດ້ລະ. ຄັນເທົ່າໃດເກາະ? ຄັນເທົ່າໃດເກາະ? ບໍ່ໄດ້ແລ້ວໂລດ. ຄັນ 2000 ປາຍບໍ່ ຫຼື 3000? 32. ມັນຍັງ 32 32 ແລ້ວກໍ 21 ອີກແລ້ວ 21 71. ອ້າວ ມີເຮືອນຂາຍເຮືອນ. ເອົ້າ ມື້ນັ້ນເຮົາໄດ້ຟັນນະຄິ້ວ ອີກແລ້ວ. ຄິ້ວຫັກບໍ່? ຄິ້ວຫັກບໍ່ ໜຶ່ງບໍ່? ມື້ນັ້ນນ້ອງສາວເມຍອັນ ນ້ອງໃໝ່ ນ້ອງໃໝ່ເພິ່ນຊຸມໃຫ້ ເພິ່ນກໍຖືກຢູ່. ສອງໂຕ ສອງໂຕຫຼັງ ໂອ້ ເກືອບເປັນ 4 ໂຕລະ. ກໍບໍ່ກະເກືອບຮຽບຮ້ອຍ. ແມ່ນ. ຖືກແລ້ວເນາະ. ກີ້ນີ້ມັນເກືອບເດ້ ເຮົາເອົາກ່ອນຊະເນາະ. ເອົາເນາະ ເອົາກ່ອນຊະ. ແຣັບເຕີຄົນລະຄັນເດີ. ໂອ້ຍ ບໍ່ໄດ້ ຄັກແລ້ວຊັ້ນ. ໜຶ່ງ ສອງ ສາມ ສີ່ ຫ້າ ບໍ່ພໍຊ້ຳບາດ ເຈັດ ແປດ ເກົ້າ ເຈົ້າຊື້ເທົ່າໃດ? ຮະ? ເຈົ້າຊິຊື້ໂຕເທົ່າໃດ? ສອງໂຕອີກໄດ້ຊື້ຫະ ບໍ່ໄດ້ຊື້ຫົກໂຕ ເຈັດໂຕຄືໝູ່ໄດ້ຊື້ ຊື້ລົດເດັກນ້ອຍຫຼິ້ນກໍຍັງບໍ່ພໍ. ໂອ້ ລົດເດັກນ້ອຍຫຼິ້ນ ບໍ່ໄດ້ຮອດລາກຊີ້ນຄາບໜຶ່ງເນາະ. ໄດ້ຢູ່ພັນ ຄັນໜຶ່ງ 50 70 80 ນີ້ແຫຼະ. ນີ້ລາກຊີ້ນຄາບໜຶ່ງ. ບັນຍາກາດຮ້ອນໆເດີ ຮົ່ມໄມ້. ໂອ້ ມັນອົບ ມັນອົບ ມັນໄຫຼເອົາພີ້ແຫຼະ. ສົມວ່າມັນນັ້ນຢູ່ເດ້ເນາະ ຄົດງ່າຍຄືເວົ້າຢູ່ເດ້. ໂອ້ ຕົວນີ້ຕ້ອງໄດ້ຫາມເດ້ ຕົວນີ້ເນາະ. ໄກ ຂໍອະໄພຫຼາຍພີ່ນ້ອງ ໄກຢູ່ ມັນຢູ່ໝິ່ນຢູ່ເນາະ. ບໍ່ໄດ້ຫຼາຍເດ້ພີ່ນ້ອງເອີຍ ສົມຢູ່ມື້ນີ້ໜ້າຈະພໍລະບາດນີ້ ມັນເບິດລະບາດນີ້. ຫຍັງນະ? ຈົ່ມຫຍັງ? ຈົ່ມງົວ ຈົ່ມຫຍັງ? ມັນມາຫຍັງ? ມັນມາກິນຜັກ. ຊົ່ວຕາຍແທ້ ບໍ່ເຂົ້າຮົ່ມ. ຂີ້ມັນເອີຍ. ແດດມັນຮ້ອນບໍ່? ມັນຍັງບໍ່ເຂົ້າຮົ່ມຢູ່ຕິ? ມັນຍັງວ່າ ເອົາແນວຄັນຈ້ອງໄປກັ້ງ. ກະຢ່າແລ້ວ ໜາກິນເນາະ ໂຕກະ ມັນຮ້ອນກະ ກະບາບມັນນີ້ເດ້. ມັນຮ້ອນກະ ມັນກະເພື່ອຄວາມຢູ່ລອດມັນກະໄດ້. ບໍ່ຫາບໍ່ໄດ້ກິນມັນກະ ກະແນວມັນແຫຼະ. ກິນບໍ່ໄດ້ຈັກອີ່ມເລີຍເນາະ ແຕ່ເຊົ້າຈົນຄ່ຳ. ເອົາ ແຕ່ໂຕເດ້ຊະ. ເຮົາຍັງບາດເຈັບແລ້ວກໍຍັງ ຊ່າງເວົ້າໄດ້. ແຕ່ງົວນີ້ກິນ ກິນ ໂຕຍັງກິນຄູ່ມື້ ຄູ່ມື້. ເຈົ້າບໍ່ຖຽງກັບໃຜກໍຢ່າ ບໍ່ໄດ້ແພ້ເຂົາດອກເຈົ້າ. ເນາະ ຊ່າງເວົ້າແຫຼະເນາະ ກະແນວມັນແຫຼະ. ຊິຖຽງໃຜກໍບໍ່ທັນ ປົກກະຕິດອກ. ໝູ່ຫຼາຍຄົນ. ໂອ້ ໂຕເວົ້າໄປທາງບໍ່ແມ່ນເນາະ ບໍ່ໃຫ້ເຂົາເວົ້າເລີຍເດ້. ແນວອັນ ຫາແຕ່ເຫັນເຈົ້າຊົມສະໜາມມື້ວານນີ້ແຫຼະ. ໂອ້ຍ ປະປ້ອງໄດ້ຊະນະ. ແທ້ຈິງກໍເວົ້າຕູ້ນ ຂ້ອຍນີ້ຊະນະຂາດແພງເລີຍ 2 ບາດຊ້ອນນະ. ເບິດຕົວນັ້ນແຫຼະ. ແຕ່ວ່າມັນມີຫຼາຍສຽງ ບັດຂ້ອຍກໍຕັດສິນໃຈໃຫ້ລາວຊະນະແລ້ວ. ມວຍສາມຍົກ ລາວຊະນະ 2 ບາດກໍຈົບໄປແລ້ວ. ມັນຊິມີຫຍັງເນາະ. ເອົ້າ ຂ້ອຍກໍບອກຢູ່ ມວຍສາມຍົກ ເພາະວ່າບໍ່ແລ້ວ ບໍ່ແລ້ວອະໂຍ. ບໍ່ ເຮົາແຫຼະເຂົ້າໃຈວ່າ ພວກເຮົາເຄີຍຫຼິ້ນ ເຮົາຊົມມາ ເຮົາອັນຄິດວ່າໄປຮອດສາມກວ່າແລ້ວ ເພິ່ນຊະນະ ເນາະ. ແມ່ນ ເຮົາກໍ ວ່ານະ ຄິດແບບນັ້ນ. ໃສ່ ຍົກໃຜຍົກມັນເດ້. ເຂົາຄັກເຂົາເຮັດ ລົດກັນໄວ້ແຕ່ສາມເທື່ອເດ້. ມ່ວນ ມ່ວນ ບັດນັ້ນລູກປູດິວເຮົາ ລູກປູດິວເຮົາ ກິນສອງຍົກຂາດພຸ້ນ. ໂອ້ ເຈົ້າ ເຂົາຍັງເຈົ້າໄປອອກໂຫນກະແສກັນ ຂ້ອຍເລີຍບໍ່ເຫັນເຈົ້າເຮັດ. ໂຫນກະແສອີກເລີຍບາດ. ເອົ້າ ປາກເປົ່າ ເປົ່າຍິງທຸບ. ບໍ່ ອັນເປົ່າຍິງທຸບ ຂ້ອຍວ່າປານໃດດອກ ຂ້ອຍຕິດໃຈເຖົ້າໜວດນັ້ນນະ ຂ້ອຍ ຕິດໃຈ ເປົ່າຊິຕີ ໄອ້ຕົບປາກ ຕົບປາກແຕກວະ. ວ່າຊິຕີອັນລາວກໍຫຍັງກໍເພິ່ນວ່າ. ກໍນັ້ນແຫຼະ ກໍກຸ່ມດຽວກັນນັ້ນແຫຼະ ກໍກຸ່ມດຽວກັນນັ້ນແຫຼະ ທີມງານດຽວກັນ. ແຕ່ກະ ແລ້ວມັນຂັດຫູຂັດຕາໃຫ້ເຂົາເນາະ. ເອົ້າ ໃຊ້ ອັນໃຊ້ນ້ຳນະ. ເລົ່າສູ່ເຮົາຟັງວ່າເຮົາໄປເບິ່ງ ເພິ່ນບໍ່ແດດ ເພິ່ນບໍ່ເນາະ ບໍ່ສະໜັບສະໜູນ. ມາເດີແມ່ນ້ຳນັ້ນ. ໂອ້ຍ ຜູ້ຖ້າລະຖ້າເນາະ. ບໍ່ແມ່ນຈັ່ງຊັ້ນ ໂຕກໍໄດ້ ຈະຟັງກ່ອນ ຂ້ອຍຊິເລົ່າ ໄປຫຍຸ້ມຕະຫຼົນ ຕ້ອງຫາມູນຄວາມ ເຈົ້າເວົ້າກ່ອນເນາະ. ເອົາ ເຈົ້າເວົ້າກ່ອນ ເຈົ້າເວົ້າກ່ອນ ບໍ່ ຂ້ອຍ ດຽວຂ້ອຍຊິບໍ່ຊະນະເຈົ້າ. ແມ່ນ ຄືເຮົາຕ້ອງ ທາງອັນນ່າ ອ້າຍເພິ່ນນະ ຄືມັນມີຄົນຮ້ອງຮຽນ ຮ້ອງຮຽນຫາເພິ່ນ ຫ້ວຍນະ ເພິ່ນໄປເຫັນຄົນຕ່າງດ້າວແລ້ວ ເພິ່ນຊິຮູ້ແນວໃດໄປຕີເພິ່ນ. ເພິ່ນຊິຕີເຮັດຫຍັງຫັ້ນນະ ຄືບໍ່ບອກຈັກເທື່ອ ຄືບໍ່ໃຫ້ຕຳຫຼວດມາຈັດການ? ເອົ້າ ກໍຍັງວ່າ ເນາະ ແຕ່ເວົ້າແລ້ວມັນກໍບໍ່ມີ ລາວກໍບໍ່ເກີດແລ້ວ ຄື ຂ້ອຍບໍ່ຄັກໄດ໋ຂ້ອຍນະ ວ່າໄງ ເພິ່ນຢາກແບບວ່າ ເອີ້ນວ່າຫຍັງເກາະ ເຮີມ ອັນເຮີມເກີມ ບໍ່ແມ່ນ ຢາກເປັນຜູ້ຊ່ອຍເຈົ້າໜ້າທີ່ສັງຄົມນຳ ຄວາມໂລດ ໂອ້ ຊ່ອຍສັງຄົມບໍ່ນະ ບໍ່ ບໍ່ ເອົາ ຂະນ້ອຍບໍ່ຂໍເວົ້າຊະເດີໂຕນີ້ເດີ ບໍ່ກ່ຽວກັບເຈົ້າໄດ໋ ບໍ່ຂໍເວົ້າຊະໂດຍ ແລະຄວາມໝາຍຄື ໃສດີເນາະເນາະ ໂອ້ ເຢັນແທ້ນີ້ ເຢັນເນາະ ໂອ້ຍ ເຢັນໃຈຈັງ ໂອ້ຍ ໂອ້ ສະບາຍດີ ໃສມັນຄືມືດແທ້ ເອົາອອກແລ້ວກໍໝວກນະ ໂອ້ຍເນາະ ເອົາ ກໍພໍດີແລ້ວບັດນີ້ ແລ້ວ ຊິແລ້ວແລ້ວເນາະ ກະທັງລະບ່າວກໍຊິຈ່າຍຄ່າແຮງໃຫ້ທາງພໍ່ຊ່າງເພິ່ນກ່ອນ ກໍວ່າເພິ່ນມາກໍແມ່ນມື້ນີ້ແມ່ນມາແກະແບບເນາະ ແກະອອກນີ້ ກໍມັນ ອັນນີ້ຄົງຊິບໍ່ທັນດອກມື້ນີ້ ນອກຈາກວ່າມື້ອື່ນພີ່ນ້ອງ ຖືວ່າແລ້ວຮຽບຮ້ອຍແລ້ວ ໃນລະຫວ່າງຍົກເສົາເທຄານນີ້ ທີ່ເຫຼືອກໍແມ່ນຍາມວ່າງກໍເອົາຂີ້ດິນເຂົ້າໄວ້ເດີ ເອົາຂີ້ດິນເຂົ້າໄວ້ ໃຫ້ເວລາຟ້າລົງຝົນຕົກ ມັນຈັ່ງແຈບ ມັນຈັ່ງແໜ້ນ ດູດສ້ວມກວ່າເກົ່າ ຄືບໍ່ເຮັດ ບໍ່ເຮັດໄດ້ບໍ່ ແຄ່ນັ້ນແດ່ ໃຫ້ເຮົາໄປເຮັດ ຈັ່ງຊິໄຄແດ່ໜ້ອຍໜຶ່ງ ບໍ່ມີເຫດຜົນ ແຕ່ກໍບໍ່ມີ ເດືອນ ສ່ວນແຮ່ຊາຍນີ້ບໍ່ ບໍ່ເປັນຫຍັງ ຄະແນນມັນນັ້ນດອກ ມັນບໍ່ໄດ້ເຫຼືອແລ້ວ ຊື້ມາເພີ່ມອີກວະ ກໍມັນນີ້ ມັນບໍ່ພໍພຸ້ນແຫຼະ ຢ່າມັນດອກ ຄະແນນມັນອັນເຫຼືອດອກ ອັນເລັກໆນ້ອຍໆນີ້ບໍ່ເປັນຫຍັງ ເພາະວ່າເຮົາເຫຼືອໄວ້ແລ້ວກໍດີ ເທື່ອພັດໂຕພັດຈັກເທໝ່ອງນ້ຳກົງນ້ຳກອກກໍມີ ແຮ່ຊາຍມັນເຫຼືອກໍຕີກອບໄວ້ເຍາະ ມັນຈະບໍ່ເປື້ອນ ໄດ້ຄືກັນ ຄືໂຕຢູ່ໜ້າຂອງໂຕນະ ມັນຈັ່ງອັນນັ້ນແດ່ເນາະ ມັນຈັ່ງສະດວກສະບາຍ ເອົາ ມີແຕ່ວ່າໃຫ້ລາວເທແລ້ວກ່ອນ ພໍດີແຫຼະ ຕ້ອງມັນບໍ່ໂດນຊິຖ້າຈ່າຍເງິນຈ່າຍຄຳລາວເນາະ ເປັນເຊີຍ ມາແລ້ວໄໝ? ໃສ ໃສໝູ່ວ່າຊິເວົ້າສູ່ເຮົາຟັງນະ ມີຫຍັງນະ? ບໍ່ ຄືວ່າໄອ້ແດງໄອ້ຂຽວຢູ່ ບໍ່ໄດ້ວ່າຢາກເວົ້າເລື່ອງນີ້ເຖິງໄອ້ຂຽວວ່າ ເວົ້າເລື່ອງປະທານຂຽວເພິ່ນ ປະທານຂຽວ ປະທານຂຽວ ມັນໄດ້ຈັ່ງວ່າໄດ້ເອີ້ນປະທານຂຽວ ບໍ່ ຂ້ອຍວ່າອັນໝໍອັນໜວດໆທີ່ວ່າຢາກຕົບໄອ້ປາກຄົນລາວແຕກຫັ້ນນະ ຂ້ອຍວ່າໄປກ້າງກໍໄປກ້າງແຄ່ບັກຂຽວກວ່າວ່າ ນັ້ນນະຂ້ອຍຊົມເຊີຍ ຂ້ອຍວ່າ ມັນບໍ່ມີມູນຄວາມຈິງຕິ ອັນນັ້ນລາວຢືນຕຳບັກຫຸ່ງຢູ່ກໍຊິໄປຕີລາວ ເຂົ້າຊ້ຳຕິ ໃຈໂຕນລາວຜູ້ຍິງຄັບ ຕາຍ ມີນາຍຈ້າງເວົ້າວ່າ ຫ້າມໃຫ້ອອກໄປໄຫນນະວ່າ ກູວ່າຈະໄປຫຍຸ້ງນະກັບຄົນລາວເນີ້ຍ ຕີລາວບໍ່? ຮະ? ບໍ່ ຂ້ອຍຕີລາວບໍ່ຊະນະດອກ ແຕ່ວ່າ ນ້ຳໜັກເລີ່ມເຕັມແລ້ວຈ້ະ ໂອ້ ບໍ່ໄດ້ ຂ້ອຍຊ່ຳຂ້ອຍເອົາຊີວິດໄປຖິ້ມ ແຕ່ວ່າ ຮູ້ຢູ່ຕິ ຮູ້ຢູ່ ບໍ່ລັກຢ່ານະ ເວົ້າເລື່ອງໝໍຂຽວນີ້ ເອົາ ກໍຕໍ່ມາໝໍຂຽວ ເວົ້າເບິ່ງດູ ໝໍຂຽວເປັນແນວໃດ? ເປັນຫຍັງບັກຂຽວ ມັນເປັນໃຜບັກຂຽວນະ? ຈັກມັນເປັນໃຜ ມັນຕາຍແລ້ວ ບໍ່ ມັນເປັນໃຜບັກຂຽວ ທີ່ໄປທີ່ມາ ເວົ້າໃຫ້ຟັງແດ່ ມັນເປັນແນວໃດ ໄປແນວໃດມາແນວໃດ ເຮົາບໍ່ໄດ້ຮູ້ເດ້ ມັນ ອັນ ເຈົ້າຄືຊັງມັນແທ້ ມັນເປັນຫຍັງ? ເຈົ້າບໍ່ຊັງບໍ່? ຊັງ ເອົາດູ ຄືຄວາມໝາຍນີ້ ຄືຂ້ອຍວ່າ ເອົາຟັງກ່ອນຈັກໜ້ອຍພີ່ນ້ອງເອີຍ ພໍ່ໃຫຍ່ໜວດ ຫຼືວ່າອ້າຍໜວດໃສ່ແວ່ນນັ້ນ ບໍ່ເວົ້ານະເລື່ອງພໍ່ໃຫຍ່ໜວດ ອ້າວ ກໍຕິດຕາມໄປພຸ້ນ ຟັງຂ້ອຍໄດ້ແມ ໂອ້ ໝໍນີ້ ຕົກລົງຊັງບັກຂຽວ ຫຼືຊັງຕາໜວດດຽວນີ້? ຊັງເບິດສອງ ຄື ຊັງເບິດສອງ ໂອ້ ນັ້ນຕົວເນາະ ເບິດສອງ ຊ່ຳກັນ ຊະນະບໍ່ຊະນະ ຄິດໄປໄດ້ ຊ່ຳກັນ ຟັງກ່ອນ ຟັງກ່ອນເອົາ ເພາະວ່າຄັນລາວຊິກ້າງແນວນັ້ນນະ ໃຫ້ໄປກ້າງໃສ່ບັກຂຽວນະ ຂ້ອຍຊົມເຊີຍ ໄປໄລ່ຕົບບັກຂຽວໃຫ້ຂ້ອຍ ໂອ້ ຊົມເຊີຍເລີຍຂ້ອຍ ຄວາມໝາຍລາວ ນັ້ນບໍ່ ແມ່ນ ຖ້າລາວຊິເກັ່ງ ໄປເກັ່ງກັບບັກຂຽວພຸ້ນ ບັກຂຽວມັນແບບຖືກຕ້ອງຕາມກົດໝາຍຢູ່ບັດນີ້ ຖືກຈ້ອງ ຖືກຈ້ອງຫຍັງໄດ໋ ມັນຍັງບໍ່ເຫັນໂຕມັນຢູ່. ຈັກຢູ່ໃສເນາະ. ມັນກໍບໍ່ຍອມບອກຢູ່. ຖາມ ເພາະວ່າລາວບໍ່ແຮງຊວນຄືນກັບມາວ່າ ບໍ່ຕ້ອງຖາມຫາຂ້ອຍ. ຂ້ອຍຕົວນີ້ລະ ຂ້ອຍ ໄປຖາມຫາຜູ້ອັນນັ້ນຜູ້ວ່າ ຜູ້ມັນໂກງກິນມາຊະ ປະເທດຊາດຜູ້ວ່າ ມັນກໍແລ້ວ ມັນກໍແລ້ວແລ້ວເນາະ. ບໍ່ ແບບວ່າລາວແບບ ອັນ ບັກຂຽວນີ້ກະແບບ ໂອ້ ເວົ້າແບບໃສ່ປະເທດລາວຫັ້ນນະ ຄືແບບວ່າຕົວເອງບໍ່ແມ່ນຄົນລາວຫັ້ນນະ. ເວົ້າງ່າຍໆ ດູຖູກບ້ານເມືອງເຈົ້າຂອງ ບ້ານເກີດເມືອງນອນເຈົ້າຂອງ. ໂດຍ ບັດສຸດທ້າຍຕາຍມາແລ້ວກະບໍ່ວິດພີ່ວິດນ້ອງ ວິດປະເທດລາວນີ້ແຫຼະ ດິນລາວນີ້ແຫຼະ ຊິມາກົບໜ້າເພິ່ນກະຄືວ່າ ຈັກ ບາງເທື່ອເພິ່ນເຜົາຢູ່ພຸ້ນກໍມີເນາະ. ຈັກພຸ້ນ ຈັກເພິ່ນຊິຮັບຫຼືບໍ່. ຄັກແລ້ວເວົ້າຍາວນີ້ ຄັກບໍ່ຍາວ. ເອົ້າ ຄັກ ຂ້ອຍວ່າຄັນລາວມາ ຄັນລາວມາພີ້ນີ້ ບໍ່ອຶດຜູ້ຊິຢາກກະຖືບລາວ. ໂອ້ ຍັງຫຼາຍ ບໍ່ຢາກກະຖືບ ຄິດວ່າຜູ້ຢາກຟັງລາວ. ເອົ້າ ຍັງມາບໍ່ໄດ້ດອກ ເບິ່ງ ຍັງມາບໍ່ໄດ້ ມາບໍ່ໄດ້ ມາບໍ່ໄດ້ ຕາຍບໍ່ໄດ້ນະ. ໂອ້ຍ ວ່າ ແຕ່ກະ ເວົ້າງ່າຍໆ ຄັນເລີ່ມຕົ້ນນີ້ມັນເປັນສາເຫດຫຍັງຈັ່ງວ່າຊັງຄັກຊັງແນ່ນີ້ແທ້? ຢ່າ ມີແຕ່ຢ່າເຜີແຫຼະຂຽວເອີຍ ເພາະວ່າ ນີ້ ເຈົ້າຢູ່ໄທກໍຈິງເດ້ ແຕ່ເພິ່ນຢາກ ບາງເທື່ອເພິ່ນຢາກເຮັດເຈົ້າ ບໍ່ໄດ້ຍາກເດ້. ຍາກເດ້. ອັນນີ້ນີ້ ຝາກເຖິງບັກຂຽວ ຝາກ ໃຊ່ ເຂົາວ່າບັກຂຽວມັນຕາຍແລ້ວ. ບໍ່ ຂຽວ ຂຽວບໍ່ ຄຳວ່າເງິນ ຖິ້ມເລັກໆກໍເປື່ອຍແລ້ວ ຂຽວເອີຍ. ຖິ້ມຫຍ້າ ຫຍ້າກໍຕາຍໄດ້ຕິ. ຖິ້ມຫຍ້າ ຫຍ້າກໍຕາຍ. ຖິ້ມຫອຍໆກໍ ກໍແມ່ນຄວາມ. ເອົາ ໂອເຄ ຊັ້ນພີ່ນ້ອງເອີຍ ກໍມີແຕ່ວ່າ ເລີ່ມຕົ້ນກະ ມັນມີຄລິບໜຶ່ງທີ່ມັນເວົ້າວ່າ ປະເທດລາວມີດີຫຍັງແດ່ ທີ່ພາດພິງກ່ຽວກັບທີ່ວ່າມັນດູຖູກປະເທດເຈົ້າຂອງນີ້ແຫຼະ. ເວົ້າງ່າຍໆ ເພິ່ນນີ້ໄປເປັນແຮງງານຢູ່ໄທ ແຕ່ວ່າ ແລ້ວເວົ້າ ພວກຫາຢູ່ຫາກິນໄດ້ມາແລ້ວ ຫຼືວ່າ ຄວາມຮູ້ພໍດີ ຊ່ຳຫາງອຶ່ງນີ້ກະເອົາອອກມາເວົ້າ. ບໍ່ມີ ບໍ່ຊ້ຳຈັກເທື່ອ. ມາຢູ່ເທິງຟ້າພຸ້ນ. ຢ່າເພິ່ນແຫຼະ ເຮັດໄດ້ຊັ້ນ ໃຜມັນເນາະ. ມັນບ້ານໃດກໍບາດ ຈັກບໍ່ຄືກັນ. ເອົ້າ ຄົນຕ່າງປະເທດເພິ່ນເບິ່ງນະ. ປະເທດລາວມັນມີດີ ມີໂຄດພໍ່ໂຄດແມ່ກູໄດ້ຢູ່. ເອົ້າ ພີ່ນ້ອງ ແມ່ນດີແຫຼະເນາະ ພີ່ນ້ອງຄືຊິພໍຮູ້ຢູ່ເນາະ. ແມ່ນ ບັກຂຽວ ນະ ຕອນນີ້ ໃນນະຕອນນີ້ຄືຊິເປັນ ກຳລັງເປັນ ບໍ່ແມ່ນແຕ່ບໍ່ຍາວດອກ ມີແຕ່ພວກເຮົາດອກທີ່ບໍ່ມັກຕອນນີ້. ແມ່ນ ບໍ່ຍາວຄິດວ່າ ແຕ່ເວົ້າໃນກ່ຽວທີ່ມັນບໍ່ດີເນາະ. ເວົ້າແລ້ວບໍ່ດີ. ເຖິງວ່າມັນຊິມີດີບໍ່ມີດີ ກະມັນປະເທດເຮົາເກີດເນາະ ກໍບໍ່ສົມຄວນທີ່ວ່າໄປຢຽບຢາມຫັ້ນນະ. ເຖິງວ່າເພິ່ນຊິປະຕິບັດແນວໃດກໍຢ່າ ເລື່ອງຂອງເພິ່ນ ເພິ່ນຊິພັດທະນາແນວໃດກໍຢ່າ ເລື່ອງຂອງເພິ່ນນະ. ເພາະວ່າເຮົາບໍ່ຮູ້ນຳເນາະ. ແມ່ນ ໃຫ້ເພິ່ນເປັນເລື່ອງຂອງໜ້າທີ່ເພິ່ນຊະຫັ້ນນະ. ອັນນັ້ນວຽກເພິ່ນຢູ່ແລ້ວ. ບ້ານເກີດເມືອງນອນເຮົາ ເຮົາກໍຕ້ອງ ຄວາມຮູ້ຂອງເພິ່ນ. ລາວເວົ້າກັນ ລາວ ລາວມາໃສເດ້ ສອງສ່ຽວລາວນີ້ ສອງສ່ຽວລາວນີ້ ອ້າຍກັບນ້ອງຈັກຄືກັນແທ້. ເບິ່ງແດ່ ມາແຕ່ທາງໃດ? ຊື້ແບ້ບໍ່? ງົວນີ້ ງົວແຂ່ງແດດ. ລາວມາຫາຊື້ແບ້ ຊິຖາມຊື້ງົວນີ້ກະ ບໍ່ມີເດີ ແບ້ບໍ່ມີ. ຍັງບໍ່ໄດ້ຢູ່ບໍ່? ລັກເອົາໄປຍັງບໍ່ໄດ້. ຫົວເດີ ເອົາໄປມັນກໍສຽກລໍ້ໂລດຕິ. ໄກ່ປ່ານັ້ນ ຈັບເອົາໄດ້ໄກ່ປ່າ. ລາວກໍລະຂາຍມັນກໍບໍ່ໄດ້ລາຄາເນາະ ເຫັນວ່າຈັ່ງໃດ. ແບ້ບ້ານເທີມເຂົາຍັງບໍ່ຕ້ອງເລີຍໂຕ. ລາວຄືບໍ່ໄປເລາະພຸ້ນເນາະ. ແບ້ເຈົ້າຊື້ໃຫ້ນ້ອງພອນຄຳເຫັນນະບໍ່? ຮຽບຮ້ອຍແລ້ວ ເຂົ້າກິນອີກແລ້ວ. ພອນຄຳ ແລ້ວກໍນ້ອງພັນບໍ່? ນ້ອງພັນ ພັນກໍເສຍບໍ່? ນະ ໂຕນ້ອງພັນກໍເສຍບໍ່? ໂຕນ້ອງພັນນີ້ກໍແມ່ນເສຍໂຕເຖິກບໍ່? ພໍແລ້ວເນາະ ມາກ່ຽວພໍບໍ່? ພໍຊະ. ພໍດີລະ ຊິມາເຂົ້າເລື່ອງເຮົາບາດນີ້. ຮຽບຮ້ອຍແລ້ວບໍ່ ຄ່າຊ່າງທັງເຈົ້າບໍ່ເຈົ້າ? ຈ່າຍແລ້ວຂ້ອຍນະ. ຍັງຄ້າງເທົ່າໃດບາດນີ້? ຄ້າງຫຍັງ? ກວ່າທີ່ ຍັງບໍ່ພໍອີກ ທີ່ຍັງບໍ່ພໍນະ. ເຈົ້າກໍໄປໄລ່ເອົາເອງພຸ້ນລະ. 2 ລ້ານ ນມລຸງເລືອດ ເມື່ອວານນີ້ຈ່າຍໄປແລ້ວລ້ານໜຶ່ງເນາະ. ເທົ່າກັບເປັນ 3 ລ້ານ. 3 ລ້ານກໍເທົ່າເງິນບາດກໍ 4,400 ບາດ. ແຕ່ເຮົາໄລ່ເລດລາວນະ ໄລ່ສ່ຳຮ້ານເລີຍ. 680 680 680 ຄູນ 9 ເທົ່າກັບຂາດຢູ່ນຳ ຕົກຢູ່ 6 ລ້ານເທົ່າໃດ? 6,120,000 ເຈົ້າກໍມີຢູ່ 4 ລ້ານ 4 ລ້ານບໍ່? 4 ລ້ານ 4 ລ້ານ 2 ແສນ ກໍໃຫ້ລາວອີກ 3 ລ້ານ 3 ລ້ານ 120,000 ບໍ່? ໃຊ່. ໄລ່ໆເບິ່ງດູ. ແມ່ນໆໆ ແມ່ນນະ. ແມ່ນ ແມ່ນບໍ່? ແມ່ນນະ ແມ່ນນະ. ເຈົ້າຊິໃຫ້ລາວກິນນ້ຳກິນໃນສ່ຳໃດກະແລ້ວແຕ່ ເພີ່ມຕື່ມລາວ ໂດຍ ເພາະວ່າ ຂ້ອຍໃຫ້ລາວກິນນີ້ນະ 50 ພັນ ເງິນນ້ອງນ້ອຍຫັ້ນແຫຼະ ບໍ່ແມ່ນເງິນຂ້ອຍດອກ ກະນ້ຳໃຈເຮົານະ ກະເງິນນ້ອງນ້ອຍຫັ້ນແຫຼະທີ່ ໂອເຄ ໂອເຄ ມີສ່ວນທີ່ເຫຼືອແມ່ນຢູ່ນຳຂ້ອຍເນາະ. ກະຄຳວ່ານັ້ນກະ ທາງນ້ອງນິວນີ້ແມ່ນເບິດແລ້ວ ເບິດແລ້ວ ມອບໃຫ້ນ້ອງເພິ່ນແລ້ວ ເຈົ້າຊິເອົາດິນກະ ເຈົ້າຊິເອົາດິນເຂົາໄດ້ກະແລ້ວແຕ່ ມີຄົນຈົກດິນກະເອົາເຂົາເລີຍກະໄດ້ ຕັງເທົ່າໃດ ເພິ່ນບໍ່ ນີ້ຢູ່ນີ້ ດຽວນີ້ ເພິ່ນໄປແລ້ວບໍ່? ໄປແລ້ວບໍ່ນ້ອຍ? ເຫັນມີຜູ້ຖາມເຮົາວ່າ ເຈົ້າຊິເອົາເຂົ້າບໍ່ ດິນວ່າລົດໜຶ່ງ 3 ແສນ ລົດໜຶ່ງ 3 ແສນ ເອົາສ່ຳເງິນເຮົາມີ. ໂອເຄ ຊັ້ນມີແຕ່ວ່າ 3 ແສນກໍໄດ້ເດ້ ດຽວອ້າຍຊິ ໃຫຍ່ເນາະ ນິວວານເນາະ ຈ່າຍອັນຄ່າແຮງມັນເຫຼືອເທົ່າໃດ ເຮົາຈັ່ງຄ່ອຍເອົາຂີ້ດິນເຂົ້າກໍໄດ້ເນາະ. ໂດຍ ມັນແນວເປັນປະໂຫຍດຊະ ເອົາດີໆນະ ຄັນວ່າ ເພື່ອຂຸດກໍເພື່ອຊິເຕັມ ຄືເວົ້າຫັ້ນແຫຼະ ສອງຫຼັງກໍເຕັມ ສອງຫຼັງກໍຫຼັງໃຫຍ່ຕິເຮີ້ຍ. ແມ່ນ ໂອເຄ ໂອເຄ ຊັ້ນ ລໍໄດ້ ເຮົາໄປເບິ່ງຄັກແລ້ວ ໂອເຄ ມັນຍົບເດ້ ພໍ່ໃຫຍ່ຍາວເອີຍ ວ່າງແລ້ວບໍ່? ມາ ມາ ຂໍເວລາແດ່ຈັກໜ້ອຍ ມາ ໄປ ມາພີ່ນ້ອຍເອີຍ ມາ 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 ງານຈົບແລ້ວກະຈ່າຍຄ່າແຮງແລ້ວບາດນີ້ ຢູ່ໃສເຮີ້ຍ? ໝ່ອງໃດມັນຮົ່ມເດ້ ພຸ້ນຮົ່ມຢູ່ບໍ່? ໄດ້ຢູ່ບໍ່? ໂອເຄ ມາພີ້ກໍໄດ້ ມາ ຢູ່ຮົ່ມພີ້ແຫຼະ ນີ້ແຫຼະ ຢູ່ບັງນີ້ຮົ່ມຢູ່ບໍ່ນີ້? ໃສ ໂອເຄ ຢູ່ນີ້ແຫຼະ ຢູ່ນີ້ແຫຼະ ຮຶບ ນະ ຢູ່ນີ້ກໍໄດ້ ມັນແຈ້ງ ແຈ້ງຂ້າງກໍໄດ້ ອາກາດມັນຮ້ອນແທ້ໆ ພີ່ນ້ອງເອີຍ. ໂອເຄ ນ້ອຍນັ້ນ ໂອເຄ ໂອ້ຍ ເນາະ ເອົາແທ້ ນັ້ນແຫຼະ ມາ ພີ່ນ້ອງເອີຍ ພໍດີເພິ່ນມາຖາມຊັ້ນບໍ່ມື້ເຊົ້ານີ້ນະ? ນັ່ງລົດ ນັ່ງລົດລະ ເພິ່ນຖາມວ່າ ຊິເອົາບໍ່ຂີ້ດິນຫວາ? ເອົາແລ້ວກໍເຈົ້າຊິມາຫຼາຍ ຫຼາຍຄົນຢູ່ສັງ. ເພິ່ນຈົກຢູ່ໃສ? ເພາະວ່າເພິ່ນຍັງບໍ່ໄດ້ມາແຕ່ບ້ານສາວພອນ ບ້ານອີ່ຫຍັງກໍ ອາຈານ ບ້ານອາຈານເພິ່ນບໍ່? ບ້ານສາວພອນ ບ້ານອາຈານ. ເພິ່ນວ່າລົດໜຶ່ງ 3 ແສນ ຖ້າດຸດຄືແຫຼະ 3 ແສນ 5 ແບບດຸດແບບນີ້ຫັ້ນນະ 3 ແສນ 5. ດຸດບໍ່ກ້າໄຕ່ດອກ. ເພິ່ນວ່າເພິ່ນຖົມໃຫ້ທາງໜ້າ ຊິດຸດຂຶ້ນບາງສ່ວນ ຢ້ານຄັນມັນ ມັນແຂງແກງຫັ້ນນະ ໄດ້ທິດສອງທິດ ຖົມ ປະມານຈັກລົດ ປະມານສີ່ເນາະ ຄິດວ່າໄດ້ເນາະ. ນັ້ນໃຫຍ່ປານໃດ ເພາະວ່າມັນກໍບໍ່ໄດ້ສູງເດ້ ກອງມັນນີ້ເນາະ ເລາະຂ້າງນີ້ ຝົນຕົກມັນກໍຊິຍຸບລົງອີກ. ແມ່ນໆ ເອົາ ກໍຖືວ່າແລ້ວຮຽບຮ້ອຍເນາະ ພໍ່ໃຫຍ່ຍາວເນາະ ຖືວ່າປິດຈອບແລ້ວໃນການເທຄານເຮືອນນ້ອງນ້ອຍນີ້ ພີ່ນ້ອງເອີຍ. ໂດຍ ຖືວ່າແລ້ວນີ້ກໍແມ່ນວິດແລ້ວບາດນີ້ ທາງພໍ່ໃຫຍ່ຍາວກໍແມ່ນຊິເມືອດຳເນີນການເຮັດຫ້ອງນ້ຳຕໍ່ເນາະ. ແມ່ນ ຖືວ່າເບິດແລ້ວບາດນີ້ ມີແຕ່ວ່າທາງ ນີ້ເດີຫຼານເດີ. ໂດຍ ອັນນີ້ເງິນອັນຜູ້ໃຫຍ່ເພິ່ນຫຼາຍທ່ານເພິ່ນຮ່ວມສົມທົບເຂົ້າມາ ຍັງເຫຼືອຢູ່ນຳອ້າຍນີ້ 4 ລ້ານກັບ 2 ແສນນະ. ໂດຍ ເພາະວ່າຮອບກ່ອນທັງອ້າຍຈ່າຍຄ່າແຮ່ຄ່າຊາຍຫັ້ນ ໂດຍ ໝົດບໍ່ 2 ລ້ານ ກໍທັງເບິດມັນ 6 ລ້ານ 2 ແສນເດ້. ໂດຍ ມີແຕ່ວ່າຊິຈ່າຍຄ່າແຮງພໍ່ໃຫຍ່ຍາວນີ້ ບ່າວຍາວຈ່າຍໄປສອງ ລຸງໜວດຈ່າຍໄປ 1 ລ້ານ ເປັນສາມເນາະ. ໂດຍ ເດດເຮົາໄລ່ໃຫ້ຊ່ຳເດດຮ້ານຄ້າເດີ ພໍ່ໃຫຍ່ຍາວເດີ. 680 680 ຄູນ 9000 ຕົກຢູ່ເທົ່າໃດ ເບິ່ງ ເຮົາເບິ່ງໃຫ້ 680 ຄູນ 9 6 ລ້ານ 1 ແສນກັບ 20 ພັນ. ເຮົາຕ້ອງໄດ້ຈ່າຍເຈົ້ານີ້ 1 ລ້ານ ບໍ່ແມ່ນ 3 ລ້ານ 1 ແສນ 20 ພັນເນາະ ເພາະວ່າຈ່າຍໄປແລ້ວ 3 ລ້ານເນາະ. ໜຶ່ງ ສອງ ສາມ ເອົາໃຫ້ລາວນັບເບິ່ງ. ບໍ່ພໍລະງຽບ ເຂົາພໍລະສົ່ງ ເຂົາເຫຼືອລະສົ່ງຫັ້ນນະ. ບໍ່ພໍລະງຽບບໍ່? ເຂົາບໍ່ພໍລະງຽບ. ນັບເບິ່ງກ່ອນເດີ. ສ້າງເງິນຫຼາຍເດ້ເນາະ. ແພ້ເຈົ້າດອກ. ສາທຸ. ຈົບເນາະ ຍັງເຫຼືອໂຕ 120,000 ເນາະ. ເອົາ ມີແຕ່ວ່າເຮົາໃຫ້ເຕັມ 200,000 ເດີ ໃຫ້ເຕັມ 200,000 ເດີ ພໍໄດ້ຊື້ເອັມລົກເອັມຮ້ອຍກິນເດີ. ຈັ່ງໃດຂອບໃຈທາງພໍ່ໃຫຍ່ຍາວຫຼາຍໆເດີ. ໂດຍ ທີ່ໄດ້ຊົດຊ່ອຍທາງນ້ອງເພິ່ນ. ທາງເຮົາກໍໄດ້ຂອບບຸນຂອບຄຸນຫຼາຍໆ ພໍ່ໃຫຍ່ຍາວເນາະ. ກໍມີແຕ່ວ່ານີ້ແຫຼະຫຼາຍ ຍັງເຫຼືອຢູ່ 1 ລ້ານ. ໂດຍ ເຫຼືອຢູ່ 1 ລ້ານນີ້ ອ້າຍຄິດວ່າຈະເອົາດິນເຂົ້າໃຫ້ ຫຼັງໜຶ່ງເທົ່າໃດເພິ່ນເວົ້ານະ? 300,000 ເພິ່ນນະ. ຫຼັງໜຶ່ງ 300,000 ກໍຊິໄດ້ຢູ່ສາມຫຼັງນີ້ເນາະ. ຍາວ ສອງ ສາມ ໜຶ່ງຫຼັງນີ້ ສອງ ນີ້ ຊິໄດ້ຢູ່ ແລ້ວກໍຍັງເສດຢູ່. ເພາະສະນັ້ນແລ້ວ ມື້ໃດເພິ່ນມາ ເພິ່ນຍັງບໍ່ໄດ້ບອກບໍ? ເພິ່ນຍັງບໍ່ທັນໄດ້ບອກ. ເພິ່ນຍັງທັນໄດ້ບອກ. ໂດຍ ມີແຕ່ວ່າ 1 ລ້ານນີ້ກໍມີແຕ່ວ່າທາງອ້າຍຊິປະໃຫ້ເຈົ້າ ອັນນັ້ນ ຢ້ານວ່າບາງເທື່ອອ້າຍຂຶ້ນເຊໂປນ ແລ້ວຢ້ານຊ່ວງເພິ່ນມາ ແລ້ວຢ້ານວ່າເພິ່ນຈົກດິນ ແລ້ວອ້າຍຊິຝາກເງິນນຳເຈົ້ານີ້ ໃຫ້ເຈົ້າເອົາເຂົ້າໂລດລະເດີ. ເອົາສາມຫຼັງ ຄຳວ່າຫຼັງ 300,000 ເດີ. ໂດຍ ຫຼືວ່າເຈົ້າຢາກໄດ້ສີ່ ກໍເຈົ້າເອົາເງິນຈະເພີ່ມໃສ່ ເພີ່ມອີກ 200,000. ແມ່ນ. ໂດຍ ເພາະວ່າມັນຢູ່ໃນນີ້ມັນລ້ານໜຶ່ງເດ້ພີ່ນ້ອງເດີ. ໂດຍ ມີແຕ່ວ່າເຈົ້າຈັດແຈງເບິ່ງ ເພາະວ່າວັນທີ 20 ກໍບໍ່ຕົ້ນກໍວ່າຊິຂຶ້ນເຊໂປນນຳແດ່ ໄປແລ່ນພຸ້ນແລ່ນພີ້ລະພີ່ນ້ອງເອີຍ. ກໍມີແຕ່ວ່າເບິດເດີບັດນີ້ເດີຫຼ້າເດີ. ໂດຍ ຢູ່ນຳອ້າຍນີ້ ເງິນທີ່ຜູ້ໃຫຍ່ເພິ່ນຊ່ອຍສົມທົບເຂົ້າມາ ນອກຈາກວ່າມີໃໝ່ມາອີກແລ້ວກໍຈັ່ງວ່າກັນເດີ. ເອົາ ໃນສ່ວນໂຕນີ້ເດີ ໄວ້ເອົາດິນເຂົ້າ ເພາະວ່າບໍ່ຮູ້ວ່າເພິ່ນຊິມາມື້ໃດເນາະ. ໂດຍ ໄດ້ຍິນເພິ່ນຖາມວ່າ ຜູ້ສາວຊິເອົາບໍ່ດິນ ເຂົາວ່າ ລົດເທົ່າໃດ ຖາມ ລົດ 300,000 ວ່າ ເພິ່ນມາແລ້ວບໍ່ ເພິ່ນຍັງບໍ່ທັນໄດ້ມາ. ເພິ່ນຍັງຫຼຸດຢູ່ພຸ້ນ ເພິ່ນວ່າ. ລົດ 300,000. ເປັນລົດນ້ອຍ. ຈັກຊິແມ່ນລົດໂຕໃດ ຫົກລໍ້ໄດ້ເນາະ ຫົກລໍ້ໂຕຄັນກາງບໍ່ຈັກ ຄັນກາງ. ເໝືອນຫົກລໍ້ຄັນໃຫຍ່ເດ້ພີ່ນ້ອງເນາະ. ກາງມັນພໍແລ້ວກໍເອົາບໍ່ຫຼາຍ. ພໍແລ້ວກໍ ແລ້ວມັນບໍ່ພໍອີກນິດໜ້ອຍ ເຮົາກໍຂຸດແຖວນີ້ຂຶ້ນໄປໃສ່ກໍໄດ້. ມັນກໍ ໂດຍ ກະຕຸ້ນແຮງເຮົາອີກເດ້ເນາະ. ຖືວ່າລົດຫຼາຍເຕີບແລ້ວ 300,000. ໂດຍ ເພາະວ່າມັນກໍບໍ່ໄດ້ສູງປານໃດ ເພິ່ນເອົາມາຖອກດອກ ລອງກໍຕັກຂຶ້ນ ຊວນຂຶ້ນ ໄດ້ຢູ່ດອກ. ໂດຍ ເອົາ ກໍຈັ່ງໃດກໍມີແຕ່ວ່າໃຫ້ທາງອີ່ຫຼ້າຂອບບຸນຂອບຄຸນ ໂດຍ ຜູ້ໃຫຍ່ໃຈດີເບິດທຸກທ່ານ ໃຫ້ເວົ້າລວມເບິດຫຼາຍໆ ເພາະວ່າ ໂດຍ ຫຼາຍໆທ່ານ ຫຼາຍໆຜູ້ໃຫຍ່ເພິ່ນ ທີ່ເພິ່ນຊົດຊ່ອຍໃນຄັ້ງນີ້ເດີ ກໍມີແຕ່ ໂດຍ ອວຍພອນອວຍໄຊໃຫ້ກັບຜູ້ໃຫຍ່ເພິ່ນນີ້ແຫຼະ ທີ່ເພິ່ນ ໂດຍ ຊົດຊ່ອຍຍົກຍໍເຮືອນຈົນສຳເລັດເສັດສິ້ນໃນຄັ້ງນີ້ເດີ. ເອົາເວົ້າຜ່ານນີ້ລະນາງເອີຍ. ຂໍຂອບຄຸນຂອບຄຸນຜູ້ໃຫຍ່ໃຈດີທຸກທ່ານ ໝົດທຸກຜູ້ທຸກຄົນ ທີ່ຊ່ວຍເຫຼືອນ້ອງນ້ອຍເນາະ. ໂດຍ ກໍຂໍໃຫ້ພໍ່ໃຫ້ແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີ ພໍ່ເດີແມ່ເດີ ສາທຸ. ສາທຸ ສາທຸ ດີໃຈນຳຫຼາຍໆເນາະ. ກໍຖືວ່າແລ້ວເສັດສິ້ນເປັນທີ່ຮຽບຮ້ອຍ ພີ່ນ້ອງເອີຍ ໃນຂັ້ນຕອນໂຕຕັ້ງເສົາເທຄານນີ້ເນາະ ຖືວ່າ ໂດຍ ຈົບແລ້ວໃນສ່ວນນີ້ ກໍຄືອ້າຍເວົ້າຫັ້ນແຫຼະເດີ. ຖ້າຫາກວ່າ ໂດຍ ມີມາ ຫຼືວ່າເປັນແນວໃດກໍຈັ່ງຄ່ອຍວ່າກັນອີກເທື່ອໜຶ່ງ. ໂດຍ ເນາະ ເຮົາໄດ້ຊ່ຳນີ້ກໍຖືວ່າສາທຸແລ້ວ. ໂດຍ ເນາະ ໄດ້ຕັ້ງເສົາເທຄານນີ້ກໍໄດ້ ເໝືອນເອົາດິນເຂົ້າຢ່າງຮຽບຮ້ອຍ ໃຫ້ມັນແໜ້ນມັນໜາ ຫາເງິນຫາຄຳໄດ້ ແລ້ວກໍຈັ່ງຄ່ອຍຕໍ່ເຕີມໃໝ່ອີກ. ໂດຍ ລຳພັງໂຕດົນເຕີບເດ້ນີ້ເນາະ. ແມ່ນແລ້ວ ໂອ້ ເຂົາເພື່ອຊິຫາກັນ ຈັກຊິໄດ້ຫຼືບໍ່. ສ້າງກັນຈົນສອງ ສ້າງຈົນສອງອັນພຸ້ນ. ສອງບໍ່ພຸ້ນ. ຄິດເບິ່ງເດ້ເນາະ. ແມ່ນແຫຼະ. ໂອ້ ສອງບໍ່ເປັນໝື່ນ. ແມ່ນ. ບັດນີ້ຫ້ອງນອກຫ້ອງນ້ຳອີກບາດ. ໄດ້ເດ້ພີ່ນ້ອງເອີຍເນາະ. ໂດຍ ໄດ້ຊ່ຳນີ້ກໍສາທຸແຫຼະ. ເອົາ ກໍທາງບ່າວຕູນກໍຂອບບຸນຂອບຄຸນເຊັ່ນດຽວກັນເນາະ ທີ່ທາງຜູ້ໃຫຍ່ຫຼາຍໆທ່ານເນາະ ພໍ່ໆແມ່ໆ ປ້າໆລຸງໆ ທາງພະອາຈານນຳເນາະ ທີ່ໄດ້ຊົດຊ່ອຍ ກໍເວົ້າເຖິງໂດຍລວມຜູ້ໃຫຍ່ເບິດທຸກທ່ານ ພີ່ນ້ອງເອີຍ ໂດຍ ທີ່ໄດ້ຊົດຊ່ອຍທາງຄອບຄົວຂອງນ້ອງນ້ອຍໃນຄັ້ງນີ້ເນາະ ກໍຂໍໃຫ້ຢູ່ດີມີແຮງເນາະ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີ ປາດຖະໜາສິ່ງໃດຂໍໃຫ້ສົມຄຳມຸ່ງໝັ້ນດັ່ງປາດຖະໜາເນາະ ບໍ່ວ່າເຮັດທຸລະກິດການງານໃດໆ ຄ້າຂາຍຫງາຍມືຫຍັງຢູ່ ນະຕອນນີ້ກໍຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານເນາະ ຕະຫຼອດປີ ໂດຍ ແລະຕະຫຼອດໄປ ຂຶ້ນເໜືອລ່ອງໃຕ້ ໄປໃສມາໃສ ກໍຂໍໃຫ້ເດີນທາງຕະຫຼອດປອດໄພເດີ ສິ່ງທີ່ສຳຄັນຂໍໃຫ້ອາຍຸໝັ້ນຂວັນຍືນ ຢູ່ນຳລູກນຳຫຼານໄປນານໆເດີເນາະ ສາທຸ ສາທຸ ດີອົກດີໃຈນຳຫຼາຍໆ ໂດຍ ມື້ອື່ນພຸ້ນແຫຼະເນາະ ພະຍາຍາມເນາະ ຈຶ່ງຊິໄດ້ແກະແບບເນາະ ໂອ້ ມັນແຂງຂະໜາດ ໃຫ້ມັນແຫ້ງຄັກກ່ອນເນາະ ເອົາ ມີແຕ່ວ່າໃຫ້ມັນແຫ້ງ ມັນແລ້ວຮຽບຮ້ອຍແລ້ວກໍຈັ່ງວ່າກັນ ນັ້ນແຫຼະຄືອ້າຍເວົ້າຫັ້ນເດີ ໂດຍ ໃນສ່ວນນີ້ເຈົ້າກະ ເພິ່ນມາແລ້ວກໍແມ່ນໃຫ້ເພິ່ນເອົາມາຖອກໂລດ ໂດຍ ລົງໂລດ ຂອບໃຈເດີປະຕູ ໂດຍ ໂດຍ ຂອບໃຈຄືກັນ ພະຍາຍາມ ຂອບໃຈຄືກັນເດີ ຂອບໃຈຄືກັນ ພໍ່ຊ່າງເດີ ໂດຍ ໂດຍ ໄວ້ມີໂອກາດແລ້ວກໍຈັ່ງຄ່ອຍຮ່ວມງານກັນອີກເນາະ ແມ່ນໆ ໂດຍ ໂອ້ຍ ພີ່ນ້ອງເອີຍ ນີ້ແຫຼະ ດີໃຈຢູ່ ທາງບ່າວຕູນກໍໄດ້ແລ້ວຮຽບຮ້ອຍແລ້ວທາງນັ້ນເນາະ ເອົາເພິ່ນເອົາມາແລ້ວກໍຖອກໂລດ ມຸມໃດທີ່ມັນ ໂດຍ ຖອກເຂົ້າອັນນັ້ນເລີຍບໍ່? ຮະ? ເອົາຖອກເຂົ້າເຮືອນເລີຍບໍ່? ເຂົ້າເຮືອນນັ້ນແຫຼະ ໂດຍ ລ້ຳໃສ່ໂລດແຫຼະ ເວລາເຮົາກໍຈັ່ງສະເຂົ້າ ສະເຂົ້າ ມັນໃກ້ ໂດຍ ເພາະວ່າມັນກໍສູງຢູ່ເດ້ ໂດຍ ກໍຊີວິດຢູ່ດອກຄານມັນນະ ແລ້ວກໍເຮົາເຄຍຢູ່ໃນມັນຈະງ່າຍເດ້ ໂດຍ ນັ້ນແຫຼະ ຈັ່ງວ່າກັນອີກເທື່ອໜຶ່ງພີ່ນ້ອງເອີຍເນາະ ໂດຍ ເອົາ ຢູ່ດີມີແຮງເດີພີ່ນ້ອງເດີ ບ່າວຕູນຂອບບຸນຂອບຄຸນເຊັ່ນດຽວກັນ FC ເບິດສູ່ຜູ້ສູ່ຄົນທີ່ຄອຍເປັນກຳລັງແຮງໃຈເນາະ ສຳລັບຄລິບນີ້ບ່າວຕູນລ່ຳລາ ແລະ ພົບເຈີກັນຄລິບໜ້າ ຜິດພາດປະການໃດຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີເນາະ ຢູ່ດີມີແຮງພີ່ນ້ອງ ສະບາຍດີເດີ ອາກາດອົບອ້າວຊ້ຳມື້ນີ້ກໍໄດ້ ໂອ້ຍເນາະ ວ່າແລ້ວກໍອັນໝາກແຕງໂມໂຕເບິດແລ້ວບໍ່ຈັກເອີຍ ໝົດແລ້ວ ງົວກິນເບິດແລ້ວ ງົວຮຽບຮ້ອຍເບິດແລ້ວ ໂດຍ ເນາະ ຄັກແນ່ດີຊະ ຜູ້ໃຫຍ່ຫາຊື້ແບ້ນີ້ ມາ ມີແຕ່ເອົາຕຶບອ້າຍມານີ້ ໂອເຄ ຂາຍບໍ່ ຮະ ຂາຍບໍ່ ຂາຍຫຍັງ ຂາຍໄມ້ນີ້ ບໍ່ພໍຊ່ຳນັ້ນນະ ບໍ່ພໍບໍ່ ໂອ້ຍ ຊ່ຳນັ້ນຊິໄປພໍ 1,800 ໜຶ່ງ ຫຼາຍໃບເດ້ ຫຼາຍມັນກໍບໍ່ຈົບຊ່ຳໄມ້ອ້າຍນະ ໂອ້ຍ ເນາະ.